ກາບສະບາຍດີພໍ່ແມ່ພີ່ນ້ອງ, ຕອນນີ້ກໍເປັນບັນຍາກາດຕອນເຊົ້າ ເຊິ່ງວ່າມື້ນີ້ ຕອນນີ້ບ່າວຫຼັງກະຢູ່ທີ່ວັດພູທາດ ຢູ່ເມືອງໄຊ ແຂວງອຸດົມໄຊເນາະ. ເຊິ່ງວ່າວັດພູທາດນີ້ກະຢູ່ຈຸດໃຈກາງເນາະ ລະຫວ່າງເທດສະບານຕົວເມືອງໄຊ ແລ້ວກະຢູ່ທີ່ຈອມພູສູງເນາະ. ເວລາເຮົາຂຶ້ນມາທີ່ວັດພູທາດນີ້ ເຮົາສາມາດເບິ່ງບັນຍາກາດລອບໆນະ ພາຍໃນເທດສະບານຕົວເມືອງໄຊໄດ້ເລີຍ. ມື້ນີ້ບ່າວຫຼັງກະພາມາເບິ່ງເນາະ. ອັນນີ້ກໍເປັນບັນຍາກາດຕອນເຊົ້າເນາະ ເຊິ່ງວ່າກໍເປັນຄລິບແລກທີ່ບ່າວຫຼັງພາມາເບິ່ງບັນຍາກາດຕອນເຊົ້າຢູ່ໃນຕົວເມືອງ. ປົກກະຕິບ່າວຫຼັງຈະພາໄປເບິ່ງພາບວິຖີຊີວິດຊາວດອຍເນາະ, ເບິ່ງທຳມະຊາດ ເຮືອນຊານບ້ານຊ່ອງຢູ່ດອຍ ຢູ່ແຖວເມືອງຮຸນ ແຂວງອຸດົມໄຊ ຢູ່ບ້ານຂອງບ່າວຫຼັງ. ແຕ່ວ່າມື້ນີ້ບ່າວຫຼັງໄດ້ເດີນທາງມາຮອດເມືອງໄຊເນາະ, ກໍເລີຍວ່າຢາກຈະປ່ຽນບັນຍາກາດ ເພາະວ່າຊ່ວງນີ້ເປັນຊ່ວງລະດູຝົນ ຂຶ້ນດອຍບໍ່ໄດ້ເນາະ, ພາໄປທ່ຽວໃນເມືອງຊ່ວງນີ້ນະ. ຕອນນີ້ກໍເປັນເວລາ 6 ໂມງເຊົ້າເນາະ, ແຕ່ວ່າຟ້າກໍຍັງມືດຢູ່ໜ້ອຍໜຶ່ງ, ຢູ່ໃນກ້ອງອາດຈະມືດເນາະ. ແຖວນີ້ກໍຈະແມ່ນທາງໄປສະຖານີລົດໄຟເນາະ, ສະຖານີລົດໄຟກໍຈະຢູ່ບ່ອນນີ້ ລາຍລ້ອມດ້ວຍພູຜາປ່າໄມ້ເນາະ. ເມືອງໄຊນີ້ກໍເປັນເມືອງໜຶ່ງທີ່ວ່າມີສະຖານທີ່ທ່ອງທ່ຽວກະຫຼາຍ ແລ້ວກະມີນັກທ່ອງທ່ຽວໃຫ້ຄວາມສຳຄັນມາຫຼິ້ນມາທ່ຽວເນາະ, ບໍ່ວ່າຈະເປັນຕາດນ້ຳກັດ ຢູ່ລາວປ່າ ພູຢາກຄາ ແລ້ວກະຢູ່ແຖວຕົວເມືອງໄຊນີ້ກະມີວັດພູທາດເນາະ. ດຽວບ່າວຫຼັງຈະຂີ່ລົດລົງໄປຕົວເມືອງ ແລ້ວກະພາໄປເບິ່ງບັນຍາກາດຍາມເຊົ້າເນາະ ຢູ່ໃນຕົວເມືອງໄຊວ່າຈະເປັນຈັ່ງໃດ. ຕອນນີ້ບ່າວຫຼັງກະຂີ່ລົດລົງມາຮອດແຖວຈຸດໃຈກາງເມືອງໄຊເນາະ, ເຊິ່ງວ່າແຖວຈຸດໃຈກາງເມືອງໄຊນີ້ກະຈະແມ່ນຕະຫຼາດລືໄຊ ຢູ່ດ້ານຂວາມືນີ້ເນາະ. ເປັນຕະຫຼາດທີ່ຈະມີພໍ່ຄ້າແມ່ຄ້າເພິ່ນມາເຊົ່າ ແລ້ວກະຂາຍເຄື່ອງ, ບໍ່ວ່າຈະເປັນຊົງເສື້ອຜ້າ ເຄື່ອງໃຊ້ ເຄື່ອງກິນ ແລ້ວກະເຄື່ອງໃຊ້ຫຼາຍຢ່າງເນາະ, ເປັນໂທລະສັບມືຖື ຫຼືວ່າເຄື່ອງໃຊ້ຕ່າງໆເນາະ ຢູ່ນີ້ ຢູ່ຈຸດໃຈກາງເມືອງໄຊ. ເຊິ່ງວ່າດ້ານຊ້າຍນີ້ກະຈະມີຊຸບເປີມາເກັດຂອງຄົນຈີນເນາະ. ໂອ້ ບັນຍາກາດຕອນເຊົ້ານີ້ກະສະຫງົບເນາະ, ການຕື່ນເຊົ້ານີ້ກະເຮັດໃຫ້ເຮົາໄດ້ເຫັນຄຸນຄ່າຂອງເວລາເນາະ, ໃຫ້ເຮົາໄດ້ມີເວລາເຮັດຫຼາຍໆສິ່ງຫຼາຍໆຢ່າງ. ຕອນນີ້ຟ້າກໍເລີ່ມແຈ້ງແລ້ວເນາະ, ຕອນນີ້ກໍເປັນເວລາ 6 ໂມງປາຍແລ້ວ. ບ່າວຫຼັງກໍຢືນຢູ່ແຖວຂົວຂ້າມແມ່ນ້ຳກໍ. ບັນຍາກາດດີເນາະຢູ່ນີ້ນະ, ເພາະວ່າຢູ່ແຄມແມ່ນ້ຳກໍນີ້ຈະມີຮ້ານຊີ້ນດາດເນາະ, ຮ້ານຊີ້ນດາດຢູ່ແຄມແມ່ນ້ຳກໍພຸ້ນ. ປາໂທ້ ໃຜທີ່ພາຊູ້ພາແຟນ ຫຼືວ່າພາຄອບຄົວເນາະ ມານັ່ງກິນຊີ້ນດາດຢູ່ແຄມແມ່ນ້ຳກໍ ແລ້ວກິນຊີ້ນດາດໄປພ້ອມ ແລ້ວກໍຊົມວິວໄປພ້ອມເນາະ. ບ່າວຫຼັງກໍເຫັນເຂົາເຈົ້າຣີວິວຢູ່ ບັນຍາກາດດີ ແລ້ວກໍວິວງາມເນາະ, ແຕ່ວ່າໜ້າເສຍດາຍທີ່ວ່າມື້ນີ້ມາຄົນດຽວ ບໍ່ມີຄູ່ມານຳເນາະ, ກໍເລີຍວ່າບໍ່ໄດ້ໄປ. ກໍຢາກຈະລອງໄປຊິມເບິ່ງວ່າຊີ້ນດາດເພິ່ນຈະແຊບຂະໜາດໃດເນາະ. ດຽວມື້ໜ້າຖ້າວ່າມີໂອກາດ ບ່າວຫຼັງຈະລອງໄປຊິມເບິ່ງວ່າຊີ້ນດາດຢູ່ເມືອງໄຊນີ້ຈະເປັນຈັ່ງໃດເນາະ, ຈະລົດຊາດແຊບຂະໜາດໃດເນາະ. ແຕ່ເລື່ອງບັນຍາກາດ ເລື່ອງວິວທຳມະຊາດຢູ່ນີ້ ໂອ້ ສຸດຍອດເລີຍນະ, ງາມຫຼາຍ. ບ່າວຫຼັງນີ້ມັກເມືອງໄຊເນາະ. ແຕ່ວ່າບັນຍາກາດຢູ່ເມືອງໄຊນີ້ ອາກາດຄ່ອນຂ້າງທີ່ຈະໜາວ, ຈະໜາວກວ່າທາງແຂວງອື່ນເນາະ. ຖ້າວ່າຢູ່ວຽງນີ້ອາກາດຈະຮ້ອນຕະຫຼອດນະ, ແຕ່ວ່າໃຜທີ່ຈະມາທ່ຽວເມືອງໄຊນີ້ ກໍຢາກແນະນຳໃຫ້ເອົາເສື້ອກັນໜາວມາເລີຍເນາະ, ໂດຍສະເພາະແມ່ນລະດູໜາວ ອາກາດນີ້ຈະໜາວເປັນພິເສດເລີຍ. ແຕ່ວ່າລະດູຝົນແບບນີ້ ອາກາດກໍບໍ່ຄ່ອຍໜາວປານໃດ, ອາກາດກໍຈະເຢັນ. ດຽວມື້ໜ້າຈະລອງມາກິນຊີ້ນດາດຢູ່ຮ້ານແຄມກໍເບິ່ງເນາະ ວ່າເປັນຈັ່ງໃດ ແຊບຫຼືບໍ່ເນາະ, ເພິ່ນຣີວິວຢູ່. ເອົາ ຕອນນີ້ກໍພາຂີ່ລົດທ່ຽວຊົມຕົວເມືອງໄຊກ່ອນ. ປົກກະຕິກໍເປັນຜູ້ບ່າວບ້ານນອກຄອກນາ ຢູ່ແຕ່ປ່າດົງ ພາຂຶ້ນດົງຂຶ້ນດອຍ ເບິ່ງພາບທຳມະຊາດວິຖີຊີວິດເນາະ. ມື້ນີ້ພາມາທ່ຽວບັນຍາກາດໃນເມືອງ ປ່ຽນບັນຍາກາດເນາະ ພໍ່ແມ່ພີ່ນ້ອງ. ມາເບິ່ງເມືອງລາວອີກມຸມໜຶ່ງຢູ່ໃນຕົວເມືອງເນາະ. ຜ່ານມາກໍໄປເບິ່ງອີກມຸມໃນດອຍແລ້ວ ຢູ່ຈອມດອຍແລ້ວ. ມື້ນີ້ກໍພາມາໃນເມືອງ. ດຽວບ່າວຫຼັງຈະພາໄປເບິ່ງສະຖານີລົດໄຟເນາະ, ມາເບິ່ງຄວາມຈະເລີນຂອງເມືອງໄຊວ່າເປັນຈັ່ງໃດ. ສະຖານີລົດໄຟຢູ່ເມືອງໄຊນີ້ຄວາມຈະໃຫຍ່ສ່ຳໃດເນາະ. ດຽວຈະພາຂີ່ລົດໄປເບິ່ງ, ລະຫວ່າງທາງກໍຈະເກັບພາບບັນຍາກາດເຮືອນຊານບ້ານຊ່ອງຢູ່ເມືອງໄຊວ່າເປັນຈັ່ງໃດເນາະ. ແຕ່ວ່າແຖວນີ້ກໍຈະເປັນຕະຫຼາດນະ, ແຕ່ວ່າບ້ານອັນນີ້ ແຖວນີ້ບ້ານຫຍັງ ບ່າວຫຼັງກໍລືມລະ. ລືມຊື່ບ້ານເນາະ ເພາະວ່າບ່າວຫຼັງບໍ່ໄດ້ມາຕະຫຼອດ. ບ້ານຖິ່ນບໍ ບ່າວຫຼັງກໍບໍ່ແນ່ໃຈເນາະ. ເພາະວ່າແຖວນີ້ຜ່ານມາມັກຈະຕິດຕະຫຼອດ ເພາະວ່າຈະມີຕະຫຼາດຢູ່ນີ້ ດ້ານຂວາມືຈະເປັນຕະຫຼາດເນາະ ຕະຫຼາດຂອງກິນ. ສົດໂລກເລີຍ ຢ່າງອາຫານການກິນເນາະ. ເອົາ ດຽວຈະພາໄປເບິ່ງສະຖານີລົດໄຟ. ຢູ່ສະຖານີລົດໄຟກໍຈະມີຮ້ານຂາຍຂອງກິນຄືກັນເນາະ. ຂົວຂ້າມນ້ຳກໍກໍຈະເປັນປະມານນີ້ເນາະ ເປັນຂົວເຫຼັກຂະໜາດນ້ອຍນະ ເຊິ່ງວ່າລົດຈັກນີ້ໄປມາກະດີ ກະໄດ້ສະບາຍຢູ່ ແຕ່ວ່າລົດໃຫຍ່ນີ້ເຮົາຕ້ອງໄດ້ລໍຖ້າໃຫ້ຄັນໃດຄັນໜຶ່ງໄປກ່ອນເນາະ ຈະໄປພ້ອມກັນນີ້ບໍ່ໄດ້ນະ. ໂອ້ ບັນຍາກາດຕອນເຊົ້າມີນ້ຳໝອກ. ສ່ວນບ່ອນນັ້ນກໍຈະແມ່ນວັດພູທາດ ບ່ອນທີ່ບ່າວຫຼັງຢືນຢູ່ຕອນເປີດຄລິບຄັ້ງແລກຫັ້ນນະ ບ່ອນຈອມພູພຸ້ນນະ. ໂອ້ ດຽວຈະຊູມໃຫ້ເບິ່ງ ບ່ອນນັ້ນແຫຼະ ເປັນບ່ອນທີ່ບ່າວຫຼັງຢືນເປີດຄລິບຕອນຄັ້ງແລກຫັ້ນນະ ກໍຢືນຢູ່ບ່ອນນີ້ເນາະ. ແຕ່ຕອນເຊົ້າກໍຈະເຫັນເທດສະບານຕົວເມືອງນະ ເສຍດາຍທີ່ວ່າມີຕົ້ນໄມ້ບັງນະ. ເມືອງໄຊນີ້ກໍເປັນເມືອງໜຶ່ງເນາະ ທີ່ວ່າຄ່ອນຂ້າງທີ່ຈະເລີນໄວພໍສົມຄວນເນາະ. ຕອນຍັງນ້ອຍໆ ບ່າວຫຼັງມານີ້ຍັງບໍ່ໄດ້ເປັນແບບນີ້ ຍັງເປັນຕົວເມືອງທີ່ວ່ານ້ອຍນະ. ແຕ່ວ່າປີ 2026 ນີ້ ໂອ້ ຈະເລີນຫຼາຍນະ ມີຮອດທາງລົດໄຟ. ດຽວຈະພາໄປເບິ່ງເນາະວ່າສະຖານີລົດໄຟຢູ່ເມືອງໄຊນີ້ຈະເປັນຈັ່ງໃດ. ສະຖານີລົດໄຟກະຢູ່ບໍ່ໄດ້ໄກຈາກຕົວເມືອງໄຊນີ້ຫຼາຍປານໃດນະ ປະມານ 1 ກິໂລປາຍກະຮອດລະ. ໂອ້ ໃຜທີ່ວ່າມີດິນຢູ່ແຖວບໍລິເວນອ້ອມຂ້າງສະຖານີລົດໄຟ ຖືວ່າດີຫຼາຍນະ. ເຮັດຫຍັງກະໄດ້ ແຖວນີ້ກະມີໂຮງແຮມ ບ້ານພັກ ຮ້ານອາຫານຫຼາຍນະ. ໄກຈະຮອດສະຖານີລົດໄຟ. ເຮົາຂີ່ລົດໄຟຢູ່ສະຖານີລົດໄຟເມືອງໄຊນີ້ ໄປວຽງຈັນກະບາງຄັນ 4 ຊົ່ວໂມງຮອດເນາະ ບາງຄັນກະ 6 ຊົ່ວໂມງ ແລ້ວແຕ່ລົດໄຟວ່າເປັນລຸ້ນໃດເນາະ ວ່າລຸ້ນໄວບໍ່ ຫຼືວ່າລຸ້ນທຳມະດາ. ບ່າວຫຼັງຂີ່ລົດໄປເທື່ອໜຶ່ງນະ ຈາກສະຖານີເມືອງໄຊໄປວຽງຈັນນີ້ ໃຊ້ເວລາພຽງແຕ່ 4 ຊົ່ວໂມງ ແປັບດຽວນະ. ໂອ້ ບັນຍາກາດນີ້ເຢັນນະ ເຂົ້າມາແຖວສະຖານີລົດໄຟນີ້ ແຕ່ວ່າບໍ່ຮູ້ວ່າຕອນເຊົ້ານີ້ເຂົາເຈົ້າຈະເປີດຮ້ານອາຫານຢູ່ບໍ່ເນາະ ວ່າຈະກິນເຂົ້າເຊົ້ານີ້. ສ່ວນໃຜທີ່ເດີນທາງມາຮອດຕອນແລງກໍບໍ່ຕ້ອງຢ້ານເນາະ ວ່າຊິບໍ່ມີບ່ອນພັກ ຫຼືວ່າບໍ່ມີຮ້ານອາຫານ ມີຕະຫຼອດເນາະແຖວນີ້ນະ. ບໍ່ຢາກໄປພັກໃນເມືອງກໍພັກແຖວນີ້ກໍໄດ້ເນາະ ເພາະວ່າກໍມີຮ້ານອາຫານຂອງກິນຫຼາຍຢ່າງ. ດ້ານຊ້າຍດ້ານຂວາມືນີ້ກໍຈະແມ່ນຮ້ານອາຫານເນາະ. ໂອ້ ຍັງບໍ່ເປີດເທື່ອຕອນເຊົ້າ. ດຽວຈະພາເຂົ້າໄປເບິ່ງເນາະ ບັນຍາກາດຕອນເຊົ້າຢູ່ໃນສະຖານີລົດໄຟລາວຈີນ. ມື້ນີ້ກໍພາມາປ່ຽນບັນຍາກາດເນາະ ພໍ່ແມ່ພີ່ນ້ອງ ຈາກຄລິບກ່ອນໆຫຼາຍຄລິບເນາະ ເຊິ່ງວ່າຊ່ອງຂອງບ່າວຫຼັງ ຊ່ອງຊີວິດແບບລາວດັ້ງເດີມນີ້ກໍເປັນຊ່ອງທີ່ສ່ວນຫຼາຍກໍຈະນຳສະເໜີວິດີໂອກ່ຽວກັບການເດີນທາງຂຶ້ນດອຍ ໄປເບິ່ງທຳມະຊາດ ໄປເບິ່ງຜູ້ຄົນ ໄປເບິ່ງວິຖີຊີວິດຢູ່ດອຍເນາະ. ແຕ່ວ່າຊ່ວງນີ້ບໍ່ໄດ້ໄປກໍຍ້ອນວ່າຝົນຕົກເນາະ ທາງເປື້ອນ ທາງມື່ນ ທາງຕົມນະ ການເດີນທາງຂຶ້ນດອຍກໍຈະລຳບາກສົມຄວນ ໄປບໍ່ໄດ້ແທ້ໆເນາະ. ບ່າວຫຼັງເຄີຍໄປເທື່ອໜຶ່ງແລ້ວກັບເຮືອນເກືອບບໍ່ໄດ້ ກໍເລີຍວ່າບໍ່ຢາກໄປເທື່ອຊ່ວງນີ້ນະ. ກໍເລີຍວ່າຢາກຈະລອງພາມາປ່ຽນບັນຍາກາດເນາະ ຂຶ້ນມາເມືອງໄຊ ມາໃນຕົວເມືອງ ມາທ່ຽວຊົມບັນຍາກາດພາຍໃນເມືອງເນາະ. ເຊິ່ງວ່າບ້ານຂອງບ່າວຫຼັງຢູ່ເມືອງຮຸນນີ້ ມາເມືອງໄຊນີ້ກະໄລຍະທາງກະປະມານ 95 ກິໂລ ບໍ່ຮອດ 100 ກິໂລເນາະ. ສ່ວນເສັ້ນທາງນີ້ກະເລີ່ມດີລະ ເພາະວ່າເພິ່ນກະກຳລັງປັບປຸງເສັ້ນທາງ ແຕ່ວ່າບາງຈຸດບາງບ່ອນກະຍັງເປັນບວກເປັນຕົມຢູ່ ກະບໍ່ດີເທື່ອ ກະການຂັບຂີ່ກະລະມັດລະວັງເນາະ. ເອົາ ຕອນນີ້ກະບ່າວຫຼັງກະຢູ່ທີ່ສະຖານີລົດໄຟ ເມືອງໄຊ. ເຊິ່ງວ່າຢູ່ນີ້ກໍຈະມີຕູ້ ATM ເນາະ ຕູ້ ATM ທະນາຄານການຄ້າເນາະ. ໃຜທີ່ຕ້ອງການຈະມາກົດເອົາເງິນສົດກໍສາມາດມາກົດໄດ້ເນາະ. ຢູ່ນີ້ກໍຈະມີຕູ້ ATM ກົດເງິນສົດໄດ້ສະດວກສະບາຍ ແລ້ວກໍມີບ້ານພັກ ຮ້ານອາຫານ ແລ້ວກໍມີບ່ອນຝາກລົດນະ. ສຳລັບໃຜທີ່ມາຕ່າງບ້ານຕ່າງເມືອງນີ້ ກໍມາຝາກລົດໄວ້ນີ້ເນາະ ລົດຈັກລົດໃຫຍ່. ແຕ່ກໍລືມແລ້ວວ່າເຂົາເຈົ້າເກັບລາຄາຄັນໜຶ່ງເທົ່າໃດນະ. ບັນຍາກາດຕອນເຊົ້າຄັກຂະໜາດເນາະ ຍອດ. ໂອເຄນະ ດຽວບ່າວຫຼັ່ງຈະໄປຊອກກິນເຂົ້າເຊົ້າກ່ອນ ເພາະວ່າຕອນເຊົ້າບໍ່ໄດ້ກິນເຂົ້າເທື່ອ. ຈະໄປກິນແຖວນີ້ເນາະ ດ້ານຫຼັງນີ້ ຈະມີຮ້ານຂາຍເຄື່ອງ. ໄປຮ້ານສາຂາປະຈຳຂອງບ່າວຫຼັ່ງ ເພາະເຫັນເອື້ອຍເພິ່ນເປີດແຕ່ເຊົ້າ ມີແຕ່ຮ້ານດຽວເປີດຕອນເຊົ້ານະ. ດຽວຈະໄປກິນເຂົ້າກັນນະ ວ່າຢາກຈະໄປຕາດນ້ຳກັດຢູ່ລາວປ່າຢູ່ ແຕ່ກໍເບິ່ງຕາມສະພາບຕົວຈິງເນາະ ເພາະວ່າກໍໄປຫຼາຍເທື່ອແລ້ວນະ ແຕ່ບໍ່ຮູ້ວ່າມື້ນີ້ຈະໄປອີກຕື່ມຫຼືບໍ່. ໄປກິນເຂົ້າເອົາແຮງກັນເນາະ. ໂອ້ ເປີດແຕ່ເຊົ້າເນາະ. ແມ່ນແຫຼະ. ເຮັດຫຍັງກິນຕອນເຊົ້ານີ້? ມີຂອງກິນແລ້ວບໍ່ຕອນເຊົ້ານີ້? ມີແລ້ວ ມີເຂົ້າ ເຂົ້າສຸກແລ້ວເດ້. ມີຫຍັງແດ່? ມີເຝີ ເຂົ້າປຽກ ເຂົ້າຊອຍ ເຂົ້າຜັດ ເຂົ້າລາດໜ້າ ຜັດກະເພົາ. ກິນຫຍັງດີເນາະ? ດຽວເບິ່ງ ມີລາບ ມີແກງ ກໍມີອາຫານໃນກຽມນະ. ມີຄົບເນາະ. ມີຄົບເລີຍ ຢູ່ເປີດທົ່ວເມືອງນີ້ມັນ ເປີດແຕ່ເຊົ້າ ສາຂາປະຈຳ ມາກິນເຂົ້ານຳເອື້ອຍເພິ່ນຕະຫຼອດນະ. ອັນເອື້ອຍເພິ່ນເປີດແຕ່ເຊົ້າໆເດ້ ຜູ້ອື່ນບໍ່ທັນເປີດ ແຕ່ເອື້ອຍເພິ່ນເປີດກ່ອນດອກ. ໂອເຄເນາະ ຄລິບນີ້ກໍພາມາຫຼິ້ນມາທ່ຽວມາຊົມບັນຍາກາດຕອນເຊົ້າຢູ່ເມືອງໄຊເນາະ ແລ້ວກໍມາຮອດສະຖານີລົດໄຟ ແລ້ວກໍຕອນນີ້ບ່າວຫຼັ່ງຈະພັກຜ່ອນກິນເຂົ້າກ່ອນ. ດຽວຄລິບຕໍ່ໄປຈະໄປໃສກໍລໍຖ້າເບິ່ງເນາະ.